ຳມະດາເກີນໄປ. ໂດຍໆ ເລີ່ມເລີຍ ໜຶ່ງ ສອງ ສາມ ໄດ້ລະ. ໂອເຄ ສະບາຍດີທຸກຄົນເນາະ. ດຽວມື້ນີ້ທາງບໍລິສັດ LK ຂອງພວກເຮົາມາລົງສວນຕົວຈິງ ມາສຳພາດສຽງຈິງ ຄົນຈິງ ຈາກຜູ້ທີ່ໃຊ້ສິນຄ້າກິ່ງຄຳຂອງພວກເຮົາ ວ່າກ່ອນໃຊ້ແລ້ວຕົ້ນຢາງມີບັນຫາແບບໃດ ແລ້ວຫຼັງໃຊ້ແລ້ວເຫັນຜົນຈັ່ງໃດ ມີຄວາມປະທັບໃຈຈັ່ງໃດ. ດຽວມາຟັງສຽງຈິງຈາກລູກຄ້າເລີຍເນາະ. ສະບາຍດີອ້າຍ. ສະບາຍດີ. ຢາກໃຫ້ແນະນຳຕົວເອງເລີຍວ່າຕົວເອງຢູ່ໃສ ຊື່ຈັ່ງໃດ ຢູ່ບ້ານໃດ ກ່ອນໃຊ້ມີອາການແບບໃດ ແລ້ວຫຼັງໃຊ້ມີຄວາມເຫັນຜົນປະທັບໃຈຈັ່ງໃດ. ໂດຍ ນ້ອງກໍຊື່ແອັດ ບ້ານພະທາດ ເມືອງທ່າພະບາດ ແຂວງບໍລິຄຳໄຊ. ໜ້າຢາງກໍ ຕອນທັນໃຊ້ຢາກໍ ໂດຍ ກຣີດມາໜ້ອຍໜຶ່ງຕາຍ. ຕາຍໄດ້ຈັກປີແລ້ວ? ຕາຍໄດ້ປີປາຍແລ້ວ. ຕາຍໄດ້ປີປາຍ ແລ້ວທີນີ້ກຣີດໄດ້ຈັກ ຈັ່ງໃດກໍບໍ່ອອກ. ໂດຍ ມາເບິ່ງ ມາຖ່າຍເລື່ອງນີ້ນຳເນາະ. ກຣີດແຕ່ໃສຮອດໃສແລ້ວຢຸດ? ກຣີດລົງມາຮອດນີ້ລະຢຸດ. ມາຮອດນີ້ລະຢຸດ. ແມ່ນ. ແລ້ວກັບມາກຣີດແຕ່ນີ້ໄປ ກຣີດມານີ້ກໍບໍ່ອອກອີກເລີຍນີ້ນະ. ແລ້ວປະ ປະ ມາກຣີດໜ້າໃໝ່ກໍບໍ່ອອກອີກ. ກຣີດໜ້ານີ້ກໍບໍ່ອອກ ແລ້ວປະ ປະ ຈົນໄດ້ກັບມາໃສ່ປຸຍນີ້ ແລ້ວມາກຣີດລອງເບິ່ງນີ້ ເຫັນຜົນ. ໃສ່ຈັກເທື່ອແລ້ວຕົງນີ້? ສອງເທື່ອຕົວນີ້. ສີດສອງເທື່ອ. ແມ່ນ. ແລ້ວມາເຫັນຜົນ ແລ້ວຕອນທີ່ກຣີດເຫັນຜົນ ມັນກຣີດນີ້ຫຼືກຣີດນີ້? ກຣີດນີ້. ກຣີດນີ້ແມ່ນບໍ່? ແມ່ນ. ກຣີດໄດ້ຈັກມີດແລ້ວ ຫຼືວ່າກຣີດໄດ້ຈັກເດືອນນີ້ແຫຼະ? ສາມມີດແລ້ວນີ້. ສາມມີດ ກໍຄືຫາກໍຈັກມື້? ຕັ້ງແຕ່ເຫັນຜົນມາຫາມື້ນີ້ ທິດໜຶ່ງແຫຼະ. ທິດໜຶ່ງແລ້ວແມ່ນບໍ່? ໂອເຄ ຫາກໍກຣີດໄດ້ທິດໜຶ່ງ ກໍຄືກ່ອນໜ້ານັ້ນພັກໄດ້ປະມານ 1 ປີແມ່ນບໍ່? ແມ່ນ. 1 ປີແລ້ວ ແຕ່ຕອນນີ້ກໍຄືກັບມາມີນ້ຳຢາງປົກກະຕິແລ້ວ. ແລະທີ່ນີ້ໃນນີ້ແມ່ນຈັກມີດໃນນີ້? ສາມມີດ. ອັນນີ້ສາມມີດແມ່ນບໍ່? ແມ່ນ. ອັນນີ້ເດ? ໂອ້ ອັນນີ້ ອັນນີ້ຝົນຫ້າມື້ຄືນ. ຝົນຫ້າມື້ຄືນນີ້ແມ່ນບໍ່? ໂອເຄ ສະຫຼຸບກໍຄືຖ້ວຍໜຶ່ງໄດ້ສາມມີດ. ກ່ອນຍັງບໍ່ທັນຕາຍນີ້ ຖ້ວຍໜຶ່ງໄດ້ຈັກມີດ? ກ່ອນໜ້າທີ່ຍັງບໍ່ທັນໃຊ້ສິນຄ້າເຮົາ ແລະໜ້າຢາງຍັງບໍ່ທັນເປັນໜ້າຕາຍ ທີ່ຍັງກຣີດປົກກະຕິຫັ້ນນະ. ໂອ້ ໂປະນີ້ສີ່ຫ້າມີດນີ້ເຕັມ. ສີ່ຫ້າມີດເຕັມ. ແມ່ນ. ແຕ່ຫຼັງຈາກມັນຕາຍໜ້າມາຫຼາຍປີແລ້ວ ແລ້ວກັບມາໃຊ້ສິນຄ້າເຮົາແຄ່ສາມມີດ. ແມ່ນ. ໄດ້ໂປະໜຶ່ງ. ໄດ້ໂປະໜຶ່ງ. ອໍ ສຸດຍອດເລີຍ. ແລ້ວທີນີ້ເລື່ອງຄວາມນິ້ມ ເລື່ອງຄວາມນ້ຳຢາງຢູ່ເລິກຢູ່ຕື້ນຈັ່ງໃດນີ້ ຢາກໃຫ້ເວົ້າຕົວນີ້ນຳວ່າເປັນຈັ່ງໃດ? ໃສ່ຢານີ້ມາກະເປືອກມັນຊິນິ້ມກວ່ານ້ຳຢາງທີ່ຢູ່ຕື້ນ ທີ່ບໍ່ເລິກກໍອອກ. ນ້ຳຢາງຈະນິ້ມ ເນື້ອຢາງຈະນິ້ມເນາະ. ແມ່ນ. ແລ້ວກໍກຣີດບໍ່ເລິກ ນ້ຳຢາງຢູ່ຕື້ນເນາະ. ແມ່ນ. ໂອເຄ ສຸດຍອດຫຼາຍເນາະ. ກໍມີຕົ້ນ ໃຊ້ກັບຕົ້ນຢາງປົກກະຕິນຳແມ່ນບໍ່? ແມ່ນ. ໂອເຄ ຢາກໃຫ້ໄປເວົ້າວ່າຕົ້ນຢາງປົກກະຕິນັ້ນ ກ່ອນໜ້ານັ້ນເຮົາສີດເປັນຈັ່ງໃດ ຫຼັງສີດເປັນຈັ່ງໃດຊີ້ນະເດ້. ຕົ້ນຢາງທັງໝົດສວນນີ້ມີຈັກຕົ້ນ? ລວມເບິດກະ 500 ແຕ່ກຣີດ 300 ປາຍ. 500 ແຕ່ກຣີດ 300 ປາຍ ກໍຄື 15 ມື້ຂາຍເທື່ອໜຶ່ງແມ່ນບໍ່? ແມ່ນ. ແລ້ວທີນີ້ໄປຂາຍ ກ່ອນຍັງບໍ່ທັນໃຊ້ສິນຄ້າກິ່ງຄຳນີ້ ໄປຂາຍເທື່ອໜຶ່ງໄດ້ຈັກກິໂລ? ແລ້ວຫຼັງໃຊ້ໄປຂາຍໄດ້ຈັກກິໂລ? ໄດ້ 100 ປາຍເນາະ. ກ່ອນເຮົາບໍ່ທັນໃຊ້ກໍໄດ້ຢູ່ສອງເປົາ ສອງເປົາປາຍ ແລ້ວເຮົາມາໃຊ້ໄດ້ສີ່ຫາຫ້າເປົາ. ໄດ້ເພີ່ມຈາກສອງເປົາເປັນສີ່ຫາຫ້າເປົາ. ແມ່ນ. ກໍຄືນ້ຳໜັກກໍໄດ້ເກືອບ 200 ໂລ. ອໍ ສຸດຍອດ. ໃນຈຳນວນຕົ້ນຢາງ 300 ຕົ້ນ. ແມ່ນ. ໃຊ້ກິ່ງຄຳໄປຈັກເທື່ອແລ້ວ ຕັ້ງແຕ່ໄປຂາຍ?